ມື້ນີ້ອຸ່ນມີເລື່ອງຢາກມາເວົ້າໃຫ້ທຸກຄົນຟັງ. ສຳລັບເງິນກ້ອນແລກຈາກເຟສບຸກຂອງອຸ່ນທີ່ໄດ້ມາປະມານ 1000 ກວ່າບາດ. ຫຼາຍຄົນອາດເບິ່ງວ່າແຄ່ເງິນ 1000 ດຽວ ຄືດີໃຈອີ່ຫຍັງຫຼາຍແທ້. ແຕ່ສຳລັບຕົວຂ້ອຍເອງ ມັນບໍ່ແມ່ນແຄ່ເງິນ, ແຕ່ມັນຄືຄວາມພະຍາຍາມຂອງຂ້ອຍ. ເງິນກ້ອນນີ້ອຸ່ນໃຊ້ເວລາເກັບຍອດມາຕັ້ງແຕ່ປີໃໝ່ເກືອບ 8 ເດືອນ ຈົນມາຮອດທຸກມື້ນີ້. ບາງຄລິບກໍມີຄົນເບິ່ງ, ບາງຄລິບກໍແທບຊິບໍ່ມີຄົນເບິ່ງ, ແຕ່ອຸ່ນກໍຍັງລົງມືເຮັດທຸກມື້ ບໍ່ເຄີຍຊິຖອຍ. ເຖິງມື້ນີ້ຊິໄດ້ບໍ່ຫຼາຍ, ແຕ່ຂ້ອຍກໍພູມໃຈ ເພາະມັນເປັນເງິນທີ່ໄດ້ຈາກການລົງມືເຮັດ, ຈາກການບັນທຶກເລື່ອງລາວຊີວິດຂອງໂຕຂ້ອຍເອງ. ມື້ໜ້າຊິໄດ້ຫຼາຍກວ່ານີ້ ຫຼືບໍ່ໄດ້ກໍບໍ່ເປັນຫຍັງ, ຢ່າງໜ້ອຍຂ້ອຍກໍເຮັດເຕັມທີ່ແລ້ວ. ແລະອຸ່ນກໍເຊື່ອວ່າທຸກຄວາມສຳເລັດທີ່ເກີດຂຶ້ນເປັນຄັ້ງແລກ ມັນຄືຊິຢູ່ໃນຄວາມຊົງຈຳຂອງເຮົາຕະຫຼອດໄປ. ແລະມື້ນີ້ກໍບໍ່ມີຫຍັງຫຼາຍ, ແຄ່ຢາກມາເວົ້າມາເລົ່າປະສົບການ ແລະກະເງິນກ້ອນແລກ ແລະອຸ່ນກໍດີໃຈຫຼາຍສຳລັບທີ່ໄດ້ເງິນມາ. ເຖິງມັນຊິເປັນເງິນບໍ່ຫຼາຍສຳລັບໃຜບາງຄົນ, ແຕ່ສຳລັບອຸ່ນແລ້ວ ເງິນກ້ອນນີ້ໂຄດພູມໃຈເລີຍ. ອຸ່ນເຊື່ອວ່າຍັງມີຫຼາຍໆຄົນທີ່ກຳລັງພະຍາຍາມສູ້ຄືກັນກັບອຸ່ນ, ເຮັດຄືກັນກັບອຸ່ນ. ຖ້າບໍ່ຖອຍ, ມື້ໜຶ່ງຄົງຊິເປັນມື້ຂອງເຮົາ.